ນີ້ຄືເປັນພາບກວາງກິນຫຍ້າຢູ່ບໍລິເວນປ່າກຸງ ບ້ານໂຄກສະອາດ ຕຳບົນນາຕານ ອຳເພີເຕົາງ່ອຍເດ້. ຕອນເຊົ້າມື້ນີ້ ຜູ້ຂ້າ ປານຄຳ ປະສົມ ພາມາເບິ່ງກວາງກິນຫຍ້າໄດ໋ນີ້. ນີ້ຄືເປັນພາບກວາງກິນຫຍ້າ ຢູ່ບໍລິເວນປ່າກຸງ ຫຼືວ່າສວນເສຍມວນ ບ້ານໂຄກສະອາດ ຕຳບົນນາຕານ ອຳເພີເຕົາງ່ອຍເດ້. ໂຕນີ້ເປັນກວາງໂຕແມ່ເດ້ ໂຕນີ້ ເພິ່ນແທ້ບໍ່ມີເຂົາ ອັນນີ້ ໂຕມີເຂົາສັບລາບນີ້ຄືເປັນກວາງໂຕຜູ້ເດ້. ຕອນເຊົ້າມື້ນີ້ ຜູ້ຂ້າ ປານຄຳ ປະສົມ ພາເບິ່ງກວາງ ກວາງນ້ອຍ ກວາງໃຫຍ່ ຢູ່ບໍລິເວນບ້ານໂຄກສະອາດ ຕຳບົນນາຕານ ອຳເພີເຕົາງ່ອຍເດ້. ເອົາພາບກວາງເພິ່ນກິນຫຍ້າ ຢູ່ບ້ານໂຄກສະອາດ ຕຳບົນນາຕານ ໃນຕອນເຊົ້າ ຕອນເຊົ້າມື້ນີ້ ມາພາບບັນຍາກາດກວາງ ມາໃຫ້ເບິ່ງມາໃຫ້ຊົມໄດ໋. ໄປພູໄປຜາເນາະ ໄປ ພາໄປເບິ່ງໝໍລຳຊິງ ຫຼືວ່າເບິ່ງຜີໝໍ. ມື້ນີ້ເປັນບັນຍາກາດມາເບິ່ງກວາງ ກວາງໄດ໋. ກວາງເພິ່ນກິນຫຍ້ານີ້ ກວາງໂຕແມ່ກັບໂຕເຖິກ ວ່າງ່າຍ ໂຕເຖິກແລ້ວເພິ່ນຈະມີເຂົານີ້ ມີເຂົາສັບລາບ ມັນກໍເປັນໂຕເຖິກໄດ໋. ເພິ່ນແທ້ເຂົາບໍ່ມີ ຄືເປັນໂຕແມ່ເດ້ອັນນີ້. ນີ້ຄືກວາງປ່າ ບ້ານໂຄກສະອາດ ຕຳບົນນາຕານ ທີ່ເຂົາເຈົ້າລ້ຽງໄວ້ໃນນີ້. ນີ້ເຂົາເຈົ້າລ້ຽງໄວ້ໃນປ່າກຸງ ບ້ານໂຄກສະອາດ ຕຳບົນນາຕານ ອຳເພີເຕົາງ່ອຍເດ້. ຕອນເຊົ້າມື້ນີ້ ຜູ້ຂ້າ ປານຄຳ ປະສົມ ພາມາຊົມກວາງ ພີ່ນ້ອງເດ້. ກວາງປ່າເດ້ ເຂົາເຈົ້າລ້ຽງໄວ້ເດ້. ຕອນນີ້ທຳທ່າຄືຊິຍ່າງໄປຢູ່ ເຈົ້າກະເອົາມາປ່ອຍ ແບບປ່າ ຄ້າຍໆປ່າທຳມະຊາດໄດ໋ນີ້ ແບບປ່າເດ້. ເຂົາເຈົ້າຊິລ້ອມຮົ້ວໄວ້ເດ້. ມີຫຼາຍໂຕເດ້ ກວາງໃນປ່າອັນນີ້ ເຂົາເຈົ້າລ້ຽງໄວ້ຫຼາຍໂຕເດ້. ວ່າຊິຍ່າງໄປໃສເດ້ ບາດນີ້ກວາງນີ້ ຍ່າງໄປແລ້ວບາດນີ້ ກວາງນີ້ເລີ່ມຍ່າງໄປແລ້ວ. ສົງໄສຍ່າງໄປຫາກິນໝາກກະບົກບໍ່ ຕາມເບິ່ງນີ້ ໄປແລ້ວ. ແຕ່ກວາງຫຼາຍໂຕນີ້ຍັງບໍ່ໄດ້ໄປເດ້ ຍັງຢູ່ນີ້ຫຼາຍໂຕນີ້ຍັງ ແຕ່ໄປແລ້ວໂຕໜຶ່ງເດ້. ສົງໄສເພິ່ນຍ່າງໄປຫາກິນໝາກກະບົກ ຕາມເບິ່ງ ໄປໄກເຕີບແລ້ວກວາງ ຍ່າງໄປຫາກິນໝາກກະບົກແລ້ວ ຄິດວ່ານະ ເຂົ້າປ່າໄປແລ້ວ. ເຂົາເຈົ້າລ້ຽງແບບທຳມະຊາດເນາະ ມັນກໍເລີຍເຖິງເວລາເຂົ້າປ່າ ມັນກໍເຂົ້າປ່າໄດ໋. ນີ້ກິນຫຍ້າແລ້ວເຂົ້າປ່າ ເບິ່ງແລ້ວນີ້.